ໂທ້ ເສົາກໍບໍ່ຢາກອັນນັ້ນປານໃດ ພີ່ນ້ອງເນາະ. ເສົາອັນນີ້ມັນເປັນເສົາເກົ່າບໍ່? ເສົາເກົ່າແຫຼະ ເປັນ 10 ບໍ່? ໝົດຕົວນີ້ ໝົດຕົວນີ້ ໄມ້ສູງ ໄມ້ຍາວ ໄມ້ສັ້ນ. ມີແຕ່ບ່າວຕຽງກໍຊິຊ່ອຍນ້ອງເພິ່ນຈັກເລັກຈັກໜ້ອຍ ພໍໄດ້ໄປຊື້ນ້ຳຊື້ຫຍັງມາໃຫ້ສູ່ເພິ່ນກິນມື້ອື່ນເນາະ. ນີ້ໄວ້ຊື້ຫັ້ນຊື້ນີ້ເດີ ຊື້ໄວ້ແນວກິນແນວຢາກ ໄວ້ສູ່ເພິ່ນກິນຫັ້ນແຫຼະ. ຕັ້ງແຕ່ຢ່າງໜ້ອຍກໍແລ້ວ ນີ້ກໍຍັງແບ່ງກັນເນາະ ໃຄຢູ່ ນີ້ກໍບໍ່ ແລ້ວແຕ່ ບໍ່ກວ້າງກໍ ໂອ້ຍ ແມ່ແຮງ ສ່ຳສະຫວັນແຫຼະ ສ່ຳສະຫວັນ. ຊ່ອຍສ້າງ. ເອົ້າ ພີ່ນ້ອງເນາະ ບ່າວຕຽງກະມາເປີດຄລິບຢູ່ອັນນ່າ ເຮືອນນ້ອງຫານມື້ນີ້. ທັກທາຍສະບາຍດີເດີພີ່ນ້ອງ ກັບທັກທາຍສະບາຍດີ ໂດຍ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ໂດຍ ໂຕ ຕັ້ງເສົາແລ້ວມາບັດນີ້ເນາະ. ໂດຍ ພີ່ນ້ອງເອີຍ ກຳລັງຕຽມຂຶ້ນຫ້າງ. ມື້ໃດເພິ່ນຊິຍົກ? ມື້ອື່ນ. ຕຽມພ້ອມແລ້ວຕິ? ໂດຍ ມື້ອື່ນຊິຍົກ ບ່າວຕຽງຊື້ນັອດມາ ໂດຍ ໃຫ້ເພິ່ນ ພີ່ນ້ອງເອີຍເນາະ. ບ່າວເຈັບເພິ່ນຝາກໃຫ້ຊື້ ແລ້ວເອົາບິນນີ້ໄວ້ໃຫ້ບ່າວເຈັບແດ່ເດີ. ໂດຍ ເບິດ 330,000 ກີບ. ໂດຍ ພີ່ນ້ອງເອີຍ ເພາະວ່າເພິ່ນບໍ່ໄດ້ເຂົ້າໃນເມືອງເດ້ ເພິ່ນໃຫ້ບ່າວຕຽງຊື້ມາໃຫ້. ເອົາບິນນີ້ໄວ້ໃຫ້ລາວ ເອົາໄວ້ໃຫ້ບ່າວເຈັບນີ້ ບ່າວຕຽງຊື້ນັອດມາ ພີ່ນ້ອງເອີຍ. ດຽວແທກເບິ່ງກ່ອນເນາະ. ນັອດ 15. ແຕ່ເກົ່າເພິ່ນໃຊ້ນັອດຫຍັງຢູ່ເຮືອນ? ຢູ່ເຮືອນ ຄືເຮັດເຮືອນນະ ເຮັດເຮືອນ ນັອດ ອີງຕາມ 20 ເຂົາເບິ່ງໃຫຍ່ ອີງຕາມເສົາ ອີງຕາມເສົາລູກ ເສົານ້ອຍເສົາໃຫຍ່ເນາະ. ເສົາໃຫຍ່ 20 ປາຍ ນີ້ 15 ກໍມີ ອີງຕາມເສົານ້ອຍເສົາໃຫຍ່. ອັນນີ້ເພິ່ນຕອກໄວ້ຊື່ບໍ່? ເພິ່ນຕອກໄວ້ຊື່ຕິ? ຊິວ ຊິວ ໃສ່ ໂດຍ ອັນນີ້ກໍຍັງຈະກາຍເດ້ພີ່ນ້ອງ ໂຕນ້ອຍ ກາຍແລ້ວນີ້ ໂຕນ້ອຍ ກາຍ ກໍບໍ່ເປັນຫຍັງ ດຽວຮອງເອົາ ພີ່ນ້ອງ ໂຕໃຫຍ່ພໍດີ ພໍດີ ພໍດີເປະ. ບໍ່ເປັນຫຍັງ ເຮົາເອົາໄມ້ຊ້ອນກໍໄດ້. ແມ່ນ ຄັນມັນກາຍ ເຮົາເອົາໄມ້ຊ້ອນກໍໄດ້ລູກ. ໂຕນີ້ກໍຊິເລີຍໜ້ອຍໜຶ່ງ ພີ່ນ້ອງ ເຈາະນີ້ເພາະວ່າໃຫ້ມັນແໜ້ນເດ້. ໂດຍ ເອົາຕະປູໃສ່ມັນບໍ່ແໜ້ນ. ຄັນມັນກາຍກ່ຽວ ເຮົາກໍເອົາໄມ້ຊ້ອນແລ້ວກໍໄດ້. ມື້ອື່ນເພິ່ນຊິຍົກເດ້. ໂດຍ ໂດຍ ຈັກໂມງເພິ່ນຍົກ? ແຕ່ 5-6 ໂມງນັ້ນແຫຼະ 6 ໂມງ 7 ໂມງນັ້ນແຫຼະ 5-6 ໂມງ ຕອນແຈ້ງໆມານີ້ແຫຼະເນາະ. ໂດຍ ໂດຍ 6 ໂມງ ຫາກັນບໍ່? ໂດຍ ຫານຳບ້ານນຳເມືອງແລ້ວມາຍົກກັນຕິ. ໂດຍ ໂດຍ ຫາແລ້ວມອບໃຫ້ເຈົ້າຂອງມັນມອບ ເອີ້ນ ຈັ່ງນັ້ນກໍເອີ້ນໜ່ວຍ ໜ່ວຍເຮົາຢູ່ເນາະ ມອບໃຫ້ເຂົາ. ເປັນໜ່ວຍຕິ? ໂດຍ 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 ບ້ານນີ້ມີຈັກໜ່ວຍ? ບ້ານນີ້ 18 18 ໜ່ວຍພຸ້ນ. ໂດຍ ໂອ້ ໂດຍ 18 ໜ່ວຍ ທຳມະດາເດ້. ໜ່ວຍຫົກ ໜ່ວຍຫົກ. ໂດຍ ເວລາມີວຽກມີງານກໍມີແຕ່ວ່າເອົາໜ່ວຍນີ້ ໂດຍ ມາຊ່ອຍກັນຕິ. ໂດຍ ໂດຍ ມອບໃຫ້ໜ່ວຍຫັ້ນ ເບິ່ງຫຍັງກໍເຕືອນພໍ່ແມ່ປະຊາຊົນແຕ່ລະຄອບຄົວ. ແລ້ວກໍມື້ອື່ນເຮົາຊິຍົກເຮືອນ ເຮືອນເພິ່ນ ພວກໜ່ວຍ ຄະນະໜ່ວຍເຕືອນ ເຈົ້າ ຍົກມາຊ່ອຍເພິ່ນ. ມີຂອງກິນຢາກ ບໍ່ມີກໍອົດທົນນັ້ນແຫຼະ. ຄັນມີກໍມອບໃຫ້ໜ່ວຍ ຄັນບໍ່ມີກໍມອບໃຫ້ໜ່ວຍແຫຼະ. ມີຫຍັງ ມີເຫຼົ້າຈອກໜຶ່ງກໍກິນນຳກັນ ມອບໃຫ້ຈຸດໃຫ້ໜ່ວຍຮັບຮູ້. ບໍ່ມີກໍແລ້ວແຕ່ ໂດຍ ແລ້ວແຕ່ສະພາບເຮົາແຫຼະເນາະ. ໂດຍ ກໍແຕ່ວ່າຕ້ອງໄດ້ຊ່ອຍກັນເນາະ. ໂດຍ ໂດຍ ບໍ່ຕ້ອງເຮົາໄດ້ມອບໃຫ້ໜ່ວຍ ຄັນເຮົາບໍ່ມອບມັນບໍ່ຖືກ. ບໍ່ໄດ້. ເພິ່ນກໍຊ່ອຍກັນບືນ ພີ່ນ້ອງເອີຍ. ໄດ້ຫຍັງໃສ່ສູ່ເພິ່ນກິນບືນ? ບໍ່ເຈັບຊື້ມາໃຫ້ບໍ່? ຍັງ ຍັງບໍ່ທັນ ບໍ່ເຈັບວ່າຊິຊື້ໄກ່ກັບຜັກ. ມີຫຍັງກໍສຸດແຕ່ ມີຫຍັງກໍໄດ້. ມີຫຍັງກໍເອົາ ບໍ່ມີກໍຄືເວົ້າແລ້ວ ຄະແນນມາຊັດຂອງສະເໜີຈຸໜ່ວຍກໍແລ້ວແຕ່. ມີຫຍັງກໍກິນຢ່າງນັ້ນນັ້ນແຫຼະເນາະ. ເຮັດແນວໃດ ເຫຼົ້າຢາປາປີ້ງ ບໍ່ມີກໍນັ້ນແຫຼະ. ຊ່ອຍກັນແຫຼະ. ແບ່ງກັນ. ເປັນພໍ່ຜູ້ໜຶ່ງແຫຼະໜ່ວຍ. ໜ່ວຍ ເຂົາເປັນອົງການຂອງດາເຂົາ ກໍພໍ່ຜູ້ທີໜຶ່ງ. ບໍ່ແມ່ນພໍ່ຜູ້ທີໜຶ່ງ ພໍ່ຜູ້ທີສາມ. ຜູ້ທີໜຶ່ງມັນວ່າພໍ່ແມ່ເຮົາ ຜູ້ທີສອງມັນນາຍບ້ານ. ຜູ້ທີສາມມັນເຮົາຢູ່ຈຸໜ່ວຍ. ໂອເຄ ພີ່ນ້ອງເອີຍ ໂຕ ເສົາກໍບໍ່ຢາກອັນນັ້ນປານໃດ ພີ່ນ້ອງເອີຍເນາະ. ເສົາອັນນີ້ມັນເປັນເສົາເກົ່າບໍ່? ເສົາເກົ່າແຫຼະ ເປັນ 10 ປາຍປີແລ້ວ. ພີ່ນ້ອງເອີຍເນາະ. ພວກ ຈັກຂີ້ແນວໃດ ມັນ ແຕ່ວ່າເອົາໄປແຊ່ນ້ຳແລ້ວນີ້ເນາະ. ປວກມັນອອກເບິດແລ້ວ. ບໍ່ໄດ້ແຊ່ ບໍ່ໄດ້ແຊ່ ຄັນຍາມແລ້ງມັນ ຄັນ ແຕ່ຝົນຕົກໃສ່ຕິ. ຕົກ ຄັນເອົາປະຕາມດິນມັນກໍໃສ່ຄືນອີກ ສະອາດ ເອີຍ ເປັນບ່ອນສະອາດ ຄັນເຮົາເອົາໄວ້ຕົງນີ້ ຄັນເຮົາໃສ່ໄມ້ຕໍ່ໄມ້ ມັນຂຶ້ນເລີຍ. ໃສ່ໄມ້ກັບໄມ້ມັນຂຶ້ນ ຄັນເຮົາໃສ່ສູງໆ ມີຫີນບໍ່ ເອົາໃສ່ສູງໆ ມັນບໍ່ຂຶ້ນ. ເຮົາໃສ່ຕິດ ໂຕນີ້ກໍກິນບໍ່? ແຕ່ວ່າຢູ່ໃນນີ້ເຊັກເບິ່ງວ່າບໍ່ໄດ້ມີບໍ່? ບໍ່ມີແລ້ວນີ້. ຢູ່ນອກ ຢູ່ນອກແລ້ວ ອັນນີ້ຄັນໄດ້ຫຍໍ້ແລ້ວບໍ່ມີແລ້ວ. ບໍ່ມີຫັກອີກ. ຢ້ານມີແຕ່ມັນບໍ່ງາມຊື່ໆ ດຽວນີ້. ບໍ່ເປັນຫຍັງ ບໍ່ເປັນຫຍັງ. ບໍ່ເປັນຫຍັງ. ບັດແລ້ວເຮົາປຸກເຮືອນແລ້ວ ເຮົາກໍກົກເສົາ ຕົ້ນເສົາ ເຮົາກໍຕອກຕະປູໃສ່ຫ້ອຍຫັ້ນຫ້ອຍນີ້ ກໍບັງໄວ້ແຫຼະ ບໍ່ເຫັນດອກ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ. ບໍ່ເຫັນນະອັນນີ້. ເປັນຫຍັງ? ມັນກໍເຈາະຮູໄວ້ເລີຍເນາະ. ເຈາະໄວ້ໃສ່ມື້ອື່ນ ພີ່ນ້ອງເອີຍເນາະ. ໂຕ ມື້ອື່ນມາຍົກເສົາຂຶ້ນ ພີ່ນ້ອງເອີຍ. ນີ້ກໍປວກກິນເບິດແລ້ວ. ໂອ້ ກົບຫຼາຍກໍຫ້ຽນເບິດແລ້ວເນາະ. ກິນເບິດແລ້ວ. ບ່ອນມັນຢູ່ບ່ອນແຫ້ງ ພວກກໍບໍ່ຢາກກິນ ຍ້ອນມັນປູກມັນປຽກ ມັນຢາກກິນ ມັນຢາກຂຶ້ນ. ນີ້ໄມ້ໃໝ່ບໍ່? ໂດຍ. ໄມ້ນີ້ ໄມ້ເກດສະໜານີ້. ຢູ່ຫັ້ນບໍ່? ໄມ້ຂອງສາລີຫັ້ນບໍ່? ບໍ່ແມ່ນ. ບໍ່ແມ່ນບໍ່? ເຂົາເລື່ອຍບ່ອນສວນ. ເກັບໂຮມໃສ່ກັນເນາະ. ໂດຍ ໂດຍ. ໄມ້ກໍບໍ່ຈັກງາມປານໃດ. ເອົາໄມ້ທົ່ວທີບທົ່ວແດນ. ມີເງິນເທົ່າໃດກໍຊື້ໄວ້ ປົນແປເລີຍ ປົນແປ ຊື້ໄວ້. ເພື່ອຊິໄດ້ເຮືອນຫຼັງໜຶ່ງກໍບໍ່ແມ່ນງ່າຍໆ ພີ່ນ້ອງ. ເສົານະມີບ່ອນ 10 ປີປາຍກໍມີ. ເສົາຍາມມັນເປັນແນວນີ້. ອັນນີ້ຈັກແມັດກໍ ຄວາມສູງຈັກແມັດ? ແມັດໜຶ່ງ. ແມັດໜຶ່ງ. ປະມານນີ້ ພີ່ນ້ອງ ປະມານ ພໍດີກົ້ມເຂົ້າ ພໍດີງາມແຫຼະ. ສູງຫຼາຍກໍຢ້ານລົມເນາະ. ພີ່ນ້ອງ ໄມ້ນີ້ເບິດເທົ່ານີ້ບໍ່ ຫຼືວ່າຍັງຢູ່ບໍ່? ເບິດເທົ່ານີ້. ເບິດເທົ່ານີ້ ໄມ້ສູງກັບໄມ້ຍາວ ໄມ້ສັ້ນນັ້ນຍັງນັ້ນນະ. ໄມ້ສັ້ນ ແປ້ນປູນີ້ຍັງຢູ່ຕິ? ແປ້ນປູຍັງ ຍັງບໍ່ຫຼາຍນະ ພຽງແຕ່ແປ້ນປູນີ້ ປູພໍບໍ່ ຫຼືຍັງບໍ່ພໍ? ຄົບ. ລອງເບິ່ງກັນ ເຮັດໄປນຳ ຄົບບໍ່ຄົບກໍຈັ່ງວ່າກັນອີກ ພີ່ນ້ອງເນາະ. ມີແຕ່ໃຫ້ລອງເຮັດໄປເບິ່ງກ່ອນ. ໂຕນີ້ກໍດຽວມື້ອື່ນເພິ່ນຍົກຂຶ້ນ ຍົກຂຶ້ນແລ້ວກໍຄ່ອຍເຮັດໄປບາດນີ້. ເອົາງົບທາງບ່າວເຈັບກໍມີແຕ່ວ່າຈ້າງເພິ່ນຍົກຂຶ້ນແລ້ວກໍມຸງຫຼັງຄາເນາະ. ແຕ່ວ່າໂຕປູໂຕຫຍັງກໍພໍເຮັດໄດ້ຢູ່ ເຮົາເຮັດເອງກໍໄດ້ເນາະ. ຄຳວ່າອັນນັ້ນເພິ່ນ ຄຳວ່າມັນງົບເພິ່ນເບິດຫັ້ນນະ ສົມມຸດວ່າ ແຕ່ຖາມເບິ່ງນຳບ່າວເຈັບກ່ອນ ພີ່ນ້ອງເອີຍ ດຽວຊິວ່າແນວໃດ. ຄ່ອຍປູຄ່ອຍເຮັດໄປ. ແຕ່ແປ້ນຜາອີກ ໄມ້ເຊັນອີກ ມັນບໍ່ມີບໍ່? ຕອນຍັງບໍ່ມີບໍ່? ໄມ້ 48 ກໍຍັງບໍ່ມີຕິ? ໄມ້ 48 ນີ້ແຕ່ເທົ່ານີ້ ເທົ່ານີ້ ພໍແຈ່ວດອກ ຕ້ອງໄດ້ ຢ່າງສີ່ ຕ້ອງໄດ້ຊື້ອີກ. ມີ 10 ເຊັນນະ. ນີ້ຈະຍົກຂຶ້ນກ່ອນເນາະ. ໂດຍ. ຕັ້ງຂຶ້ນກ່ອນຈັ່ງວ່າກັນພີ່ນ້ອງ. ມັນຂາດຕົວໃດບໍ່ຂາດຕົວໃດກໍຈັ່ງວ່າກັນ. ມື້ອື່ນເພິ່ນວ່າຊິມາຍໍມາຍົກເຮືອນນ້ອງຫານພີ່ນ້ອງເອີຍ ຊ່າງເພິ່ນມາແຕ່ເຊົ້າ. ໂດຍ. ຕ້ອງມີຊ່າງແລ້ວພາຍົກຈັ່ງໄດ້ເນາະ. ໂດຍ. ທີມງານຊ່າງເພິ່ນຈັກຄົນ? ສາມ. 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 ທີມງານເພິ່ນສາມ ແຕ່ວັນນີ້ເຂົາບໍ່ໄດ້ເຮັດ ວັນນີ້ນີ້ພໍ່ກັບເຈົ້າຂອງນີ້ເຮັດ ນີ້ບາກກັນນີ້ ພໍ່ກັບເຈົ້າຂອງນີ້ເຮັດອັນນີ້. ມັນຊ້ຳຜູ້ດຽວເຮັດ ເຮັດຊ່ອຍຜູ້ນີ້ ພໍ່ເຮັດຊ່ອຍຜູ້ນີ້ ຫຼານ ເຮັດຊ່ອຍກັນຕິ. ໂດຍ ໂດຍ ໂດຍ. ນີ້ກົບໄມ້ກໍພໍ່. ພໍ່ເບິດ. ເຖົ້າກໍເມື່ອຍກັນນະ ຄິດອີ່ຕົນເພິ່ນນະ ບໍ່ສຳບາຍປານໃດ. ພໍ່ກໍບໍ່ສຳບາຍຫຼາຍກັນເຈັບ ແຕ່ວ່າເຮັດຊ່ວຍຄິດອີ່ຕົນ ບໍ່ມີຊິເອົາຜູ້ອື່ນກໍເຂົາວ່າຈ້າງນັ້ນນີ້ນັ້ນ. ພໍ່ກໍເລີຍຊ່ອຍເພິ່ນ. ຊ່ອຍກັນເນາະ. ລາວເວົ້າເຈັດກໍວ່າ ຄັນພໍ່ຊ່ອຍໄດ້ກໍກົບຊ່ອຍແດ່ ພໍ່ກໍກົບຊ່ອຍນີ້ກໍພໍແລ້ວ ກົບໝົດ. ເສົາເສັ້ນນີ້ພໍ່ກົບ ອັນນີ້ຍັງອີກ ພໍ່ກໍຍັງກົບອີກ ໄມ້ແປ້ນປູນີ້ກໍຍັງພໍ ອັນນີ້ກະເທີນຊ່ອຍເພິ່ນ ວານນີ້ຕັ້ງເສົາ ມື້ນີ້ກໍປຸກພໍ່ນີ້ ນຳກັນ. ມີຫຍັງກໍເຮັດຊ່ອຍກັນນະ ບໍ່ໄດ້ກໍເນາະ. ໂດຍ ໂດຍ. ດີແລ້ວ ດີແລ້ວ ເຊີນ ພີ່ນ້ອງເອີຍ ເພາະວ່າທາງອັນນ່າ ນ້ອງໆເພິ່ນກໍຈະໄດ້ມີເຮືອນໃໝ່ຢູ່. ໂອ້ຍ ຢູ່ຫັ້ນກໍອູດກັນ ຈັກຄົນກໍເຮືອນນ້ອງຢູ່ຈັກຄົນ? ເຈັດ. ເຈັດຄົນ. ອັດຢູ່ຫັ້ນແຫຼະ ຄົນກຸ້ມກຸ້ມ ພີ່ນ້ອງເອີຍ. ບໍ່ໄດ້ໄປເກັບກາໂພກກາເຟເດ້ເນາະ ຍາກຢູ່ເຮືອນເນາະ. ເຮັດຢູ່ບໍ່ ສວນເຈົ້າກໍມີຢູ່ບໍ່? ກຳລັງປູກ. ໂອ້ ກຳລັງປູກ. ປູກກໍບໍ່ຫຼາຍ. ດິນ ບໍ່ຫຼາຍ. ດິນມີແຕ່ຢູ່ພູ ບໍ່ມີເສັ້ນທາງ ລົດໄປບໍ່ໄດ້. ລົດໄປບໍ່ໄດ້ ຂຶ້ນພູ. ເຮັດໄດ້ແຕ່ຍ່າງຂຶ້ນ. ຍ່າງກໍບໍ່ໄຫວ. ປໍ ຂຶ້ນພູ ບໍ່ມີເສັ້ນທາງ. ເຮັດໄດ້ ໄປເອົາໄປປູກເຮັດຈັ່ງໃດນະ ເວລາເຮົາໄປປູກກາເຟ? ໄປປູກກາເຟ ບໍ່ໄດ້ປູກຢູ່ຫັ້ນ. ມີແຕ່ມັນ. ມັນໝົດເປັດແລ້ວ ເປົາບໍ່ໄດ້ ປູບໍ່ໄດ້ ໄກຢູ່. ບໍ່ໄຫວດອກ. ຢູ່ພູພຸ້ນ. ບ່ອນໃກ້ໆ ແຕ່ເຂົາແລະພູເກີດກ່ອນຫັ້ນໄດ້ດິນ. ແຕ່ບ່ອນພູບ່ອນຜາ ບ່ອນຍາກ ບ່ອນບໍ່ສະບາຍ. ບໍ່ມີເສັ້ນທາງ. ບໍ່ມີເສັ້ນທາງ. ພີ່ນ້ອງເອີຍເນາະ ມີແຕ່ມື້ອື່ນຈັ່ງວ່າກັນ ພີ່ນ້ອງເອີຍເນາະ. ທາງບໍ່ຕຽງກະຊິເຂົ້າມາອັບເດດເບິ່ງ. ມີແຕ່ຖ້າເບິ່ງອັນນັ້ນແຫຼະ ມື້ອື່ນທາງບໍ່ເຈັບຊິຊື້ຫຍັງມາຝາກ ມາເຮັດຢູ່ເຮັດກິນເນາະ. ມີແຕ່ບໍ່ຕຽງກໍຊິຊ່ອຍນ້ອງເພິ່ນຈັກເລັກຈັກໜ້ອຍ ພໍໄດ້ໄປຊື້ນ້ຳຊື້ຫຍັງມາໃຫ້ສູ່ເພິ່ນກິນມື້ອື່ນເນາະ. ພີ່ນ້ອງເອີຍ ອັນນີ້ເອົາໄວ້ຊື້ຫັ້ນຊື້ນີ້ເດີ ຊື້ໄວ້ແນວກິນແນວຢາກ ໄວ້ສູ່ເພິ່ນກິນຫັ້ນແຫຼະ ຕັ້ງແຕ່ພໍໄດ້ຕື່ມກັນກັບຂອງບໍ່ເຈັບນະ. ບໍ່ເຈັບໄປຊື້ຫຍັງມາຝາກມື້ອື່ນກໍຈັ່ງວ່າກັນ ພີ່ນ້ອງເອີຍ. ພໍໄດ້ຊ່ອຍກັນ. ກໍຊິ ຈັກຊິມີຈັກຄົນເນາະ ມື້ອື່ນເນາະ. ແຕ່ເກົ່າເພິ່ນມາຈັກຄົນ? ບໍ່ຈັກເລີຍ ມີ 18 19 ຄອບຄົວ ກໍແຮງງານມີເລື່ອງ 30 ແລະໜ່ວຍເຮົາ ສະເພາະແຕ່ໜ່ວຍເຮົາ ເຂົາບໍ່ເອົາດອກ ພີ່ນ້ອງເພິ່ນເຂົາບໍ່ເອົາ ແນວບໍ່ມີແນວກິນແນວຢາກ ບໍ່ມີແນວກິນ ເອົາແຕ່ມອບແຕ່ ໜ່ວຍ. ໜ່ວຍ ມອບໃສ່ໜ່ວຍເລີຍ. ມອບໃສ່ໜ່ວຍ. ມອບໃສ່ໜ່ວຍ. ມີບໍ່ມີກໍບໍ່ວ່າກັນນະ ຕົວນັ້ນເນາະ ມັນບໍ່ມີກໍ ພີ່ນ້ອງກໍໄດ້ຄືກັນ ຫາກແຕ່ວ່າບໍ່ມີສັງໄດ້ຕອບສະໜອງເຂົາ ຫາກບໍ່ແມ່ນເຂົາວ່າ ໂອ້ຍ ນາທີເດີ ເຂົາກໍບໍ່ວ່າພັກ ເຂົາຄິດນະໃນໃຈ ຄິດອາຍ ເຮົາຈັ່ງອາຍເອງ. ໂດຍ. ອາຍເອງ ບໍ່ແມ່ນວ່າພີ່ນ້ອງ ຄັນເຊີນພີ່ນ້ອງກໍ ຄັນຊິວ່າຈັ່ງຊີ້ຈັ່ງຊັ້ນກໍບໍ່ວ່າ ແຕ່ເຮົາອາຍເອງ ບໍ່ມີແນວກິນແນວຢາກ. ຕາມຈຸຕາມໜ່ວຍນີ້ກໍມອບຈຸ. ເອົາ ໂອເຄຊັ້ນ ພີ່ນ້ອງເອີຍ ມີແຕ່ວ່າທາງບ່າວຕຽງກະມື້ອື່ນຈັ່ງຊິເຂົ້າມາອັບເດດເນາະ ເບິ່ງພີ່ເບິ່ງນ້ອງ ໃຫ້ຊ່ອຍກັນແຫຼະ ພີ່ນ້ອງເອີຍ ເຮັດແນວໃດເນາະ ກໍໃຫ້ແລ້ວມັນທົ່ວພໍໄດ້ຢູ່ເນາະ. ໂດຍ. ຢູ່ຫັ້ນກະບໍ່ໄຫວ ພີ່ນ້ອງເອີຍ ຜູ້ເຮືອນນັ້ນກະອູດໆຢູ່ ຈັກຄວັນຟືນຄວັນໄຟ. ສອງຄົນບໍ່ໄດ້ນອນເລີຍຢູ່ນີ້. ຄັບ ນອນບຽດກັນ. ໄປນອນຢູ່ໃສ? ນອນເຮືອນອັນລູກອັນສາລີ. ເອີ ນ້ອງຫານນີ້? ນ້ອງຫານນອນຢູ່ນີ້. ໃຜໄປນອນຢູ່ພຸ້ນ? ອ້າຍກັບເອື້ອຍລາວ. ໂອ້ ນອນກໍນອນບຽດກັນ ບໍ່ໄດ້. ຢ່າງໜ້ອຍກໍແລ້ວ ນີ້ກໍຍັງແບ່ງກັນເນາະ. ໃຄຢູ່ ນີ້ກໍບໍ່ ແລ້ວແຕ່ ບໍ່ພວງກໍ ໂອ້ຍ ແມ່ແຮງ ສ່ຳສະຫວັນແຫຼະ ສ່ຳສະຫວັນ ສ່ຳສະຫວັນ ສ່ຳສະຫວັນເລີຍບໍ່? ສ່ຳສະຫວັນແຫຼະ. ແລ້ວຕົວນີ້ກໍສ່ຳສະຫວັນ ບໍ່ກວ້າງກໍສ່ຳສະຫວັນແຫຼະ. ໂດຍ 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 ເປັນຕາອີ່ຕົນ ພີ່ນ້ອງເອີຍ. ຢາກໄດ້ຢູ່ ແຕ່ມັນກໍບໍ່ງ່າຍເນາະ. ໂດຍ ແຕ່ກ່ອນກໍເພື່ອຊິຫາເງິນໄດ້ແຕ່ລະກີບແຕ່ລະບາດມາ ກໍພໍໄດ້ແຕ່ຊື້ກິນເຂົ້າໄປວັນໆ ພີ່ນ້ອງເອີຍ. ມັນບໍ່ພໍຊິໄດ້ເຮັດເຮືອນເຮັດຊານ. ໂດຍ ເນາະ. ໄປຊະ ເຮົາກັບກ່ອນເດີ ບັດນີ້ເດີ ຄ່ຳມື້ອື່ນເຈີກັນເດີ. ໂດຍ ຂອບໃຈຫຼາຍໆເດີ ໂດຍ ໂດຍ ເດີນທາງປອດໄພ ຄ່ອຍໄປຄ່ອຍມາເດີ. ໂດຍ ສາທຸ ສາທຸ. ໄປທາງໃດກໍໃຫ້ຕະຫຼອດປອດໄພເດີ. ໂດຍ ໂດຍ ໂດຍ. ໄປຊະ ອັນມາເອົາອັນນີ້ພີ່ ອັນນ່າ ນ້ອງຫານ ອ້າຍບ່າວຊື້ປາທູມາຝາກພີ່ນ້ອງເອີຍ. ໂອ້ຍ ຊື້ປາທູ ພໍໄດ້ກິນແລງ. ພີ່ນ້ອງ ປາທູກັບເຂົ້າຈີ່ ເອົາໄວ້ກິນແລງເດີ. ໂດຍ ຂອບໃຈ ໂອເຄ ມື້ອື່ນເຈີກັນ. ໂດຍ ຂອບໃຈຫຼາຍໆ. ໂດຍ ເດີນທາງປອດໄພ ຄ່ອຍໄປຄ່ອຍມາເດີ. ສາທຸ ນ້ອງຫຼ້າ ສາທຸ. ໂດຍ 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 ໄປ ດີໃຈນຳເດີ. ໂດຍ ຈະໄດ້ເຮືອນໃໝ່ແລ້ວພີ່ນ້ອງເອີຍ. ໄປ ພໍ່ຕຽງຂໍໂຕເດີນທາງກັບກ່ອນ ບັດນີ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ມື້ອື່ນເຈີກັນບ້ານນ້ອງຫານເນາະພີ່ນ້ອງເນາະ ມາຍົກເຮືອນໃໝ່ລາວ ມາເບິ່ງນຳກັນພີ່ນ້ອງເອີຍ ຊິອອກມາເປັນແບບໃດເນາະ. ເຮັດເຮືອນຊົງໃໝ່ວ່າຊັ້ນພີ່ນ້ອງເອີຍ. ໄປ ເດີນທາງກັບກ່ອນເດີ. ສະບາຍດີເດີພີ່ນ້ອງເອີຍ. ບາຍບາຍ ບາຍບາຍ ໄປ.